ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ໄອ້ອຸ່ນ ເປັນແນວໃດ ອາກາດມື້ນີ້ຮ້ອນບໍ່? ມື້ນີ້ເລີກການມາ ອາກາດຢູ່ໃນລົດ 104 ດີກຣີ. ໂອ້ ຮ້ອນຫຼາຍເນາະ ຮ້ອນ ພີ່ນ້ອງ. ແມ່ບ້ານເລີກການ ເປີດແອແຕ່ໂຮງງານມາຮອດບ້ານບໍ່ເຢັນ. ແມ່ນແລ້ວ ຮ້ອນຫຼາຍ ເພາະວ່າຍັງໂຊກດີເນາະ ແມ່ບ້ານເຮັດການຢູ່ໃກ້ບ້ານ. ແມ່ນ ລະຫວ່າງ 3 ໄມອອກຈາກບ້ານ 5 ນາທີເນາະ. ແມ່ນ ກໍຖືວ່າເປັນຄວາມໂຊກດີ ແຕ່ວ່າເຮົາກໍບໍ່ເວົ້າຫຼາຍຢາຍຫ່າງ. ມື້ນີ້ເຮົາກໍຈະມີເລື່ອງມາເລົ່າກ່ຽວກັບຄົນລາວຖືກຈັບເນາະ. ປັດຈຸບັນນີ້ກໍເລີ່ມມາອີກລະ ກ່ຽວກັບຄົນລາວເຮົາໄດ້ຍິນຂ່າວວ່າຖືກຈັບ ແຕ່ວ່າຈະລາຍລະອຽດເປັນແນວໃດນັ້ນ ກ່ຽວກັບເລື່ອງເຈົ້າໜ້າທີ່ໄອສ໌ຈັບກຸມຄົນລາວ ເປົ້າໝາຍຂອງເຈົ້າໜ້າທີ່ໄອສ໌ເປັນແນວໃດ ເຮົາຈະມາເລົ່າໃຫ້ທຸກຄົນໄດ້ຟັງໃນມື້ນີ້. ແຕ່ວ່າກ່ອນອື່ນ ສອງຄົນເຮົາຕ້ອງຂອບໃຈເນາະ ຂອບໃຈຜູ້ໃຫຍ່ໃຈດີເນາະ ທີ່ຢູ່ທາງສະຫະລັດອາເມລິກາ ລວມທັງຜູ້ໃຫຍ່ໃຈດີຢູ່ທາງປະເທດລາວ ແລ້ວກະລວມທັງຜູ້ໃຫຍ່ໃຈດີທີ່ເປັນບິກແຟນຂອງເຮົາທີ່ຢູ່ ຢູ່ລັດອາຣິໂຊນາ ເມືອງກິລເບີດເນາະ. ແມ່ນ ກໍຂອບໃຈຫຼາຍໆເນາະ ທີ່ເພິ່ນຕິດຕາມ ເປັນບິກແຟນຂອງເຮົາເນາະ. ສະບາຍດີ ສະບາຍດີເດີ. ແມ່ນໆ ເນາະ ສະບາຍດີເດີ. ຖ້າຫາກວ່າໄດ້ເບິ່ງຄລິບນີ້ເນາະ ກໍທັກທາຍສະບາຍດີ ເພາະວ່າເພິ່ນກໍຕິດຕາມເລື່ອງລາວດີພໍຕີ້ ແລະກໍເປັນຄົນໜຶ່ງທີ່ໃຫ້ການຊ່ວຍເຫຼືອຄົນລາວເຮົາທີ່ຖືກສົ່ງກັບເມືອຍັງປະເທດລາວ ເຊິ່ງວ່າເພິ່ນກໍເປັນຊ່ອຍເຫຼືອຜູ້ຢູ່ເບື້ອງຫຼັງ ເພິ່ນຮ້ອງວ່າປິດທອງຫຼັງພະ ໂດຍທີ່ເພິ່ນບໍ່ໄດ້ອອກມາໃຫ້ທາງໂລກໂຊຊຽວມີເດຍໄດ້ເຫັນວ່າ ໂອ້ ເພິ່ນກໍເປັນຄົນໜຶ່ງໃຫ້ການຊ່ວຍເຫຼືອ. ແມ່ນ ແຕ່ວ່າເຮົາກໍຂອບໃຈຫຼາຍໆຄົນທີ່ຊ່ອຍເຫຼືອຄົນລາວເຮົາທີ່ຖືກສົ່ງກັບເມືອຍັງປະເທດລາວ ຜູ້ທີ່ເມືອແລ້ວບໍ່ມີຍາດຕິພີ່ນ້ອງ ຜູ້ທີ່ເມືອແລ້ວຕ້ອງການຄວາມຊ່ວຍເຫຼືອແທ້ໆເນາະ. ມັນກໍເຮັດໃຫ້ເປັນແຮງບັນດານໃຈໃຫ້ບຸກຄົນເຫຼົ່ານັ້ນ ເຂົາເຈົ້າຄິດວ່າຊີວິດຂອງເຂົາເຈົ້ານັ້ນມີຄຸນຄ່າຂຶ້ນມາເນາະ. ຫຼັງຈາກທີ່ເຮົາອອກຄລິບໄປສຸດແລ້ວນີ້ ກ່ຽວກັບຄົນລາວເຮົາທີ່ຖືກສົ່ງກັບເມືອຍັງປະເທດລາວ ແລະ ລາວບອກວ່າລາວບໍ່ມີພີ່ມີນ້ອງ ລາວຕ້ອງໄດ້ນອນຂ້າງຖະໜົນ ລາວເຮັດໃຫ້ຄິດວ່າຊີວິດຂອງລາວແບບບໍ່ມີຄຸນຄ່າ. ແຕ່ວ່າມື້ນີ້ລາວບອກວ່າແນວໃດ ເລົ່າໃຫ້ FC ຟັງແດ່. ລາວແບບຕັ້ງໂຕບໍ່ໄດ້ເລີຍ ແບບວ່າລາວດີໃຈຫຼາຍ ແບບວ່າຊີວິດລາວຍັງມີຄຸນຄ່າຢູ່ ບໍ່ຮູ້ວ່າຊິມີຄຸນຄ່າສຳລັບຫຼາຍໆຄົນເນາະ. ສະໄໝແຕ່ກີ້ລາວເລີຍເຄີຍບອກເນາະວ່າລາວຊິຄິດວ່າຊູໄຊ ຊູໄຊກໍວ່າໝາຍຄວາມວ່າລາວຊິຂ້າຕົວຕາຍຫຼາຍເທື່ອ ລາວຄິດສັ້ນ ລາວຄິດສັ້ນເນາະ. ລາວມາເວົ້ານຳເຮົາແບບລາວນ້ຳຕາຕົກ ນ້ຳຕາໄຫຼ ແບບກັ້ນ ເຕັມອົກເຕັມໃຈຫຼາຍ ເຕັມອົກເຕັມໃຈຫັ້ນນະ. ແຕ່ກ່ອນລາວມາເລົ່າທຸກໃຫ້ ແມ່ນ ຟັງວ່າຊີວິດຂອງລາວເນາະ ຖືວ່າລາວເບິດຫົນທາງ ຫັນໜ້າໄປເພິ່ງໃຜກໍບໍ່ໄດ້. ແຕ່ວ່າຂ້ອຍຕິດຕາມຊ່ອງພວກເຈົ້າມາຕະຫຼອດ ແລະ ອີກຢ່າງໜຶ່ງລາວກໍໂທມາຫາອ້າຍອຸ່ນ ລາວກໍບອກວ່າ ເຈົ້າໃຫ້ກຳລັງໃຈຂ້ອຍ ເຈົ້າເປັນຜູ້ໜຶ່ງທີ່ວ່າສ້າງແຮງບັນດານໃຈໃຫ້ຂ້ອຍມີກຳລັງໃຈ ເພື່ອທີ່ຈະສູ້ໄດ້ຢູ່ຕໍ່ ຍາມໃດທີ່ວ່າລາວຮູ້ສຶກວ່າລາວທໍ້ຖອຍໃຈ ຈິດໃຈລາວຫົດຫູ່ ລາວສິ້ນຫວັງວ່າຊັ້ນຊະ. ແມ່ນ ລາວກໍໂທມາລົມພວກເຮົາ ເຖິງແມ່ນວ່າ ເຮົາກໍບອກລາວວ່າ ເຖິງແມ່ນວ່າພວກຂ້ອຍບໍ່ສາມາດຊ່ອຍເຈົ້າໄດ້ເຕັມເມັດເຕັມໜ່ວຍ ແຕ່ວ່າພວກຂ້ອຍກໍຂໍເປັນຜູ້ຟັງທີ່ດີ ໃຫ້ລາວໄດ້ລະບາຍສິ່ງທີ່ລາວອຶດອັດໃຈເນາະ ໃຫ້ລາວປົດປ່ອຍຄວາມ ແມ່ນ ຮູ້ສຶກອັນທຸກຢູ່ໃນໃຈ ໂດຍທີ່ມັນບໍ່ສາມາດເລົ່າໃຫ້ຜູ້ໃດໄດ້ຟັງ. ແລ້ວອີກຢ່າງໜຶ່ງ ຫຼັງຈາກທີ່ລາວໂທລົມນຳພວກເຮົາແລ້ວ ລາວກະ ຕອນນັ້ນລາວໄຫ້ ນະ ມື້ນັ້ນລາວໄຫ້ ລາວໄດ້ປ່ອຍຄວາມຮູ້ສຶກອອກມາເຕັມທີ່. ເຮົາກະໃຊ້ເວລາຫຼາຍຊົ່ວໂມງໃຫ້ລາວໄດ້ເລົ່າເຕັມທີ່ ແລ້ວເຮົາກະໄດ້ປອບໃຈລາວເນາະ ແລະ ຫຼັງຈາກນັ້ນເຮົາກະມາເຮັດຄລິບໃຫ້ທຸກຄົນໄດ້ເຫັນ. ບາງຄົນອາດຈະຄິດວ່າເລື່ອງລາວຂອງລາວເປັນເລື່ອງລາວດຣາມາ ທີ່ວ່າບາງຄົນກະ ເຮົາກໍບໍ່ວ່າກັນເນາະ ຫຼາຍຄົນກໍຫຼາຍແນວຄິດ ບາງຄົນກໍ ແມ່ນ ຄິດວ່າເຮົາມາສ້າງເລື່ອງ ເພື່ອທີ່ເຮົາຢາກໄດ້ຍອດໄລ້ ຍອດວິວ. ແຕ່ວ່າອັນນີ້ເຮົາກໍບໍ່ວ່າກັນເນາະ ເພາະວ່າເຮົາກໍບອກຢູ່ໃນຄລິບແລ້ວວ່າ ຖ້າຫາກວ່າໃຜບໍ່ເຊື່ອ ກໍໂທໄປຕິດຕໍ່ຫາລາວເອງ ເພາະວ່າອັນນີ້ເຮົາເປັນພຽງຜູ້ມາຖ່າຍທອດຄວາມຮູ້ສຶກຂອງອີກຄົນໜຶ່ງທີ່ເຂົາເຈົ້າກຳລັງຕົກທຸກໄດ້ຍາກວ່າຊັ້ນຊະເນາະ. ແລ້ວແຕ່ຜູ້ໃດໃຈບຸນຢາກຊ່ອຍເຫຼືອລາວ ຍື່ນມືເຂົ້າໄປຊ່ອຍ. ອັນນີ້ແມ່ນເຮົາອອກມາເລົ່າຈາກການເລົ່າເລື່ອງ, ບໍ່ແມ່ນວ່າເຮົາຫຍິບເລື່ອງລາວຂອງລາວມາເລົ່າເພື່ອທີ່ວ່າອາໄສຍອດວິວ, ຍອດໄລ້, ຍອດແຊເນາະ. ອັນນີ້ສຸດແລ້ວແຕ່ຄົນຊິຄິດເນາະ, ຕ່າງຄົນຕ່າງຄິດ, ເຮົາບໍ່ສາມາດຫ້າມແນວຄິດຂອງຜູ້ໃດໄດ້ເນາະ, ແຕ່ວ່າເຮົາກະເລົ່າຕາມທີ່ລາວເລົ່າໃຫ້ຟັງ ແລະ ເຮົາກໍບອກຢູ່ໃນຄລິບແລ້ວວ່າ ຖ້າຫາກວ່າຜູ້ໃດບໍ່ເຊື່ອ ຫຼືວ່າຜູ້ໃດຕ້ອງການຄວາມຊ່ວຍເຫຼືອ ກໍຕິດຕໍ່ຫາລາວໂດຍຕົງ. ແມ່ນ ເພາະວ່າຈັກໜ່ອຍຊິມາຫາວ່າ ໂອ້ ສອງຄົນນີ້ກຸເລື່ອງຂຶ້ນມາເນາະ. ແຕ່ວ່າຫຼັງຈາກນັ້ນ ອີກຢ່າງໜຶ່ງ ເຮົາບໍ່ໄດ້ລົມແຕ່ເພິ່ນມື້ດຽວເດ້, ເຮົາຮູ້ຜູ້ນີ້ຫຼາຍກ່ອນ ຫຼາຍເດືອນ ກວ່າ 6 ເດືອນ. ແມ່ນ ເພື່ອເຮົາຊິໄດ້ຕັດສິນໃຈວ່າຜູ້ນີ້ ເຮົາກໍເບິ່ງຢູ່ໃນຄຳເພິ່ນເລົ່າ ແບບວ່າເພິ່ນຊິເລົ່າແບບເວົ້ານຳເຮົາຄືເກົ່າບໍ່? ແມ່ນ ຊິປ່ຽນສະຕໍຣີ ຊິປ່ຽນຄຳເວົ້າບໍ່? ຕາມທີ່ເຮົາຟັງ ເຮົາຈື່ໄດ້ມາທຸກສິ່ງທຸກຢ່າງ ລາວເລົ່າມານີ້ແບບຄືເກົ່າ ຄວາມເກົ່າ ແບບວ່າຄວາມອຸກໃຈຂອງລາວ ລາວຢາກມາ ລະບາຍ ລະບາຍ. ແລ້ວກໍ ເຮົາກໍເລີຍຄິດແບບສົງສານ. ແມ່ນໆ ສົງສານ ເຮົາກໍຢາກ ອັນນ່າ ເລົ່າໃຫ້ທຸກໆຄົນຟັງເນາະ ທີ່ລາວຕ້ອງການຊ່ອຍແບບນີ້ເນາະ. ເຫດຜົນທີ່ລາວອອກມາເລົ່າໃຫ້ພວກເຮົາຟັງ ເພາະວ່າລາວຄິດວ່າລາວເບິດຫົນທາງ ລາວເບິດທາງໄປ ລາວຄິດວ່າອ້າຍອຸ່ນເຂົ້າໃຈ ເພາະວ່າເຮົາເຮັດກ່ຽວກັບເລື່ອງດີພໍຕີ ເຮັດກ່ຽວກັບເລື່ອງຄົນລາວທີ່ຖືກສົ່ງເມືອເມືອງລາວ ເຂົ້າໃຈສະພາບ ເຂົ້າໃຈຈິດໃຈຂອງແຕ່ລະຄົນ ແລະ ເຮົາກໍເຫັນຫຼາຍໆຄົນ ຫຼາຍໆແບບທີ່ມັນເກີດຂຶ້ນກັບຄົນລາວທີ່ຖືກສົ່ງເມືອ. ເພາະສະນັ້ນລາວກໍເລີຍຄິດວ່າເຮົາເປັນຄົນໜຶ່ງທີ່ເຂົ້າໃຈສະພາບຂອງລາວໄດ້ຫຼາຍກວ່າຫຼາຍໆຄົນ ເພາະວ່າເຮົາຄຸກຄີກັບຂອງແນວນີ້. ລາວກໍເລີຍໂທມາ ລາວກໍເລີຍບອກວ່າ ໂອ້ ຫຼັງຈາກຂ້ອຍເຫັນພວກເຈົ້າແລ້ວ ໄດ້ຟັງຄລິບຂອງພວກເຈົ້າທີ່ພວກເຈົ້າເຮັດໄປ ມັນເປັນແຮງບັນດານໃຈເພື່ອຢາກໃຫ້ຂ້ອຍສູ້ ຢາກໃຫ້ຂ້ອຍຢູ່ຕໍ່ ເຖິງແມ່ນພວກເຈົ້າຊ່ອຍຂ້ອຍບໍ່ໄດ້ຫຼາຍ ແຕ່ວ່າຢ່າງໜ້ອຍກໍຍັງເປັນແຮງບັນດານໃຈໃຫ້ລາວສູ້ເນາະ. ແມ່ນ ເພາະວ່າບາງຄົນອາດຈະບໍ່ເຂົ້າໃຈ ເພາະວ່າບາງຄົນກໍເຫັນແຕ່ດ້ານດຽວ ແຕ່ວ່າອີກດ້ານໜຶ່ງຍັງບໍ່ເຫັນເນາະ. ເພາະວ່າຫຼາຍຄົນທີ່ໄປນີ້ກໍມີຫຼາຍແບບ ຫຼາຍປະເພດ ໃຫ້ເຮົາຄິດວ່າຕົ້ນທຶນຊີວິດຂອງແຕ່ລະຄົນບໍ່ຄືກັນ. ອັນທີ່ເຮົາເຫັນຄົນທີ່ເຂົາເຈົ້າໄປ ໂອ້ ຄືສະບາຍແທ້ ອັນນັ້ນແມ່ນຕົ້ນທຶນຊີວິດຂອງເຂົາເຈົ້າມີກ່ອນໜ້າຈະຖືກສົ່ງເມືອເມືອງລາວຢູ່ແລ້ວ ແລະ ເຂົາເຈົ້າກໍຕຽມພ້ອມທີ່ຈະຖືກສົ່ງເມືອຍັງປະເທດລາວເນາະ. ເຂົາເຈົ້າຖືວ່າອຸດົມສົມບູນທາງດ້ານການເງິນ ແຕ່ວ່າບາງຄົນທີ່ເຂົາເຈົ້າໄປແລ້ວ ເຂົາເຈົ້າຍັງຂາດເຂີນເງິນຄຳ ແມ້ແຕ່ຢູ່ອາເມລິກາກໍຍັງຫາເຊົ້າກິນຄ່ຳ ເວລາໄປຕົກຢູ່ເມືອງລາວບໍ່ໄດ້ມີວຽກເຮັດງານທຳ ອັນນັ້ນແຮ່ງທຸກໄປໜ້າ. ອັນນີ້ແມ່ນເລື່ອງລາວຂອງລາວທີ່ເອົາມາເລົ່າເນາະ ເຮົາກໍເອົາມາຖ່າຍທອດໃຫ້ທຸກຄົນໄດ້ຟັງ ບໍ່ແມ່ນວ່າເຮົາຊິຕ້ອງການຍອດໄລ້ຍອດວິວ ອັນນີ້ແມ່ນສຸດແລ້ວແຕ່ທຸກຄົນຈະໃຫ້ຄວາມກະລຸນາທີ່ວ່າຢາກກົດໄລ້ ຫຼືວ່າກົດແຊໃຫ້ຊ່ອງເຮົາ ຫຼືວ່າເຂົ້າມາຕິດຕາມ ຫຼືວ່າຄອມເມັນ ແມ່ນໆ ຄອມເມັນຄວາມຄິດຄວາມເຫັນຫຍັງມາເນາະ ແມ່ນ ເຮົາກໍອ່ານເບິ່ງເບິດສູ່ຄອມເມັນ. ແມ່ນ ແລະ ອີກຢ່າງໜຶ່ງ ການທີ່ເຮົາເຮັດຄລິບອອກມາ ເຮົາກໍຄິດແລ້ວຄິດອີກ ເພາະວ່າເລື່ອງແນວນີ້ມັນເປັນເລື່ອງເຊັນຊິທີບຕໍ່ຈິດໃຈ ມັນເປັນເລື່ອງທີ່ອ່ອນໂຍນທີ່ສຸດ. ເຮົາຊິເວົ້າຫຍັງອອກໄປ ຄັນເຮົາຊິເວົ້າຄວາມຈິງຫຼາຍ ມັນກໍແຕະຕ້ອງອີກຄົນໜຶ່ງ ຄັນເຮົາຊິເວົ້າຫຍໍ້ໆ ຄົນພັດບໍ່ເຂົ້າໃຈ ຄັນອະທິບາຍລະອຽດ ພັດວ່າເອົາມາຂາຍໜ້າ ເອົາມາປະຈານເນາະ. ແມ່ນໆ ອັນນີ້ແມ່ນເຮົາກໍເວົ້າຕົງໄປຕົງມາ ອະທິບາຍໃຫ້ຜູ້ຟັງໄດ້ເຂົ້າໃຈເນາະ. ແລະ ຫຼັງຈາກນັ້ນທີ່ເຮົາອອກຄລິບໄປແລ້ວ ລາວກໍໂທມາ ບັດນີ້ໂທມາອີກ ໄຫ້ອີກບັດນີ້. ມື້ນັ້ນລົມກັບລາວເບິດມື້. ແມ່ນ ມື້ຫຼັງຈາກເຮົາປ່ອຍຄລິບໄປລະ ລາວກໍດີໃຈຫຼາຍ. ແມ່ນ ດີໃຈລາວຈົນນ້ຳຕາ ໄຫ້ ນ້ຳຕາໄຫ້ອີກ ນ້ຳຕາຕົກ. ລາວບອກວ່າ ຂ້ອຍໄຫ້ນີ້ບໍ່ແມ່ນຍ້ອນຂ້ອຍໄຫ້ເສຍໃຈ ຂ້ອຍດີໃຈຫຼາຍ ລາວວ່າ. ແມ່ນ ແບບວ່າຢາກປ່ອຍ ກໍເລີຍບອກລາວວ່າປ່ອຍອອກມາໂລດ ຄວາມທີ່ກັ້ນຢູ່ໃນໃຈຂອງເຮົາ ເຈົ້າຊິສະບາຍໃຈ. ແລ້ວລາວກໍລົມຫຼາຍຊົ່ວໂມງໃນມື້ນັ້ນ. ລາວເວົ້າວ່າລາວບໍ່ນຶກບໍ່ຝັນວ່າຊີວິດຂອງລາວນັ້ນຍັງມີຄຸນຄ່າເນາະ ເພາະວ່າຫຼາຍໆຄົນຍັງເຫັນຄຸນຄ່າໃນຊີວິດຂອງລາວ ໃຫ້ການຊ່ວຍເຫຼືອລາວ ຍື່ນມືເຂົ້າມາຊ່ອຍ ໂທຫາລາວ ຕິດຕໍ່ຫາລາວ. ມື້ນັ້ນແບບວ່າລາວຈົນບໍ່ຈັກອັນເຮັດ ແບບຊັອກໄປເລີຍ. ຊັອກ ແມ່ນ ແມ່ນ ເຮົາກໍພະຍາຍາມ ໃຜຕິດຕໍ່ບໍ່ໄດ້ ລາວບໍ່ໄດ້ ເຮົາກໍເປັນຄົນທາງກາງເນາະ ພະຍາຍາມຕິດຕໍ່ໃຫ້ເຂົາເຈົ້າໄດ້ລົມກັນ ແມ່ນ ຄອນແທັກນຳກັນ. ແມ່ນ ມີຫຍັງກໍ ເຂົາເຈົ້າລົງກັນເອງຫັ້ນນະ. ແມ່ນແລ້ວ ອັນນີ້ແຫຼະຄືເຫດຜົນທີ່ເວລາເຮົາອອກຄລິບ ບາງຄົນຖາມວ່າ ອ້າວ ເປັນຫຍັງຄືບໍ່ເປີດເຜີຍໜ້າຕາຂອງລາວ? ເປັນຫຍັງຄືບໍ່ບອກວ່າລາວແມ່ນໃຜ? ເພາະວ່າເຮົາຫຼີກລ່ຽງເລື່ອງດຣາມາທີ່ຈະເກີດຂຶ້ນເນາະ, ເຮົາຫຼີກລ່ຽງສິ່ງທີ່ຄົນຈະຄິດລົບ. ເຮົາມີແຕ່ພຽງແຕ່ບອກວ່າ ຄັນໃຜຢາກຮູ້ລາວກໍອິນບັອກມາ, ເຮົາຈະເອົາທີ່ຢູ່ເຟສບຸກໃຫ້. ອັນນັ້ນແມ່ນເລື່ອງສ່ວນຕົວຂອງລາວ, ໄປລົມກັບລາວເອົາເອງ ເພື່ອທີ່ຈະໄດ້ເຂົ້າໃຈວ່າ ໂອ້ ເຂົ້າໃຈຄວາມຮູ້ສຶກ. ໄດ້ລົມເຮົາເອງ, ເວລາເຮົາມາລົມມັນອາດຈະຄວາມຮູ້ສຶກໜຶ່ງ, ແຕ່ວ່າເຮົາໄປລົມກັບຜູ້ທີ່ເຂົາເຈົ້າປະສົບບັນຫາແທ້ໆ, ຄົນທີ່ເຂົາເຈົ້າຢາກຊ່ອຍແທ້ໆ, ລາວຈະໄດ້ຖ່າຍທອດຄວາມຮູ້ສຶກຢູ່ໃນໃຈຂອງລາວໃຫ້ທຸກຄົນໄດ້ຟັງວ່າ ສິ່ງທີ່ລາວເວົ້າອອກມາແມ່ນແທ້ຫຼືບໍ່ແມ່ນແທ້, ໃຫ້ຄົນທີ່ຈະໄປຊ່ອຍເຫຼືອລາວຕັດສິນໃຈເອົາເອງວ່າຄວນຊ່ອຍຫຼືບໍ່ຄວນຊ່ອຍ. ແມ່ນ ບໍ່ແມ່ນວ່າຊິມາ ໂອ້ ຟັງຄວາມສອງຜົວເມຍນີ້ມາຫຼອກລວງປະຊາຊົນເພື່ອຊິໃຫ້ໄປຊ່ອຍ, ແບບວ່າຮວມຫົວກັນເປັນສະແກມເມີ. ອັນນີ້ເຮົາບໍ່ເຮັດເນາະ ພີ່ນ້ອງ, ເຮົາບໍ່ເຮັດ. ເຮົາ ຊ່ອຍກໍຄືຊ່ອຍເນາະ, ຊ່ອຍກໍຄືຊ່ອຍ. ແລະ ອີກຢ່າງໜຶ່ງ ເຮົາຊ່ອຍ ເຮົາກໍບໍ່ໄດ້ຜົນປະໂຫຍດຫຍັງຈາກລາວ. ເຮົາກໍ ສຳລັບຕົວເຮົາ ເຮົາກໍຄິດວ່າເປັນເຄສທີ່ລາວຕ້ອງການຊ່ອຍອີ່ຫຼີ. ແມ່ນໆ. ຄັນຜູ້ໃດບໍ່ຕ້ອງການຊ່ອຍອີ່ຫຼີ ເຮົາກໍອາດຈະບໍ່ອອກມາແບບນີ້. ແມ່ນ. ເຮົາຈະບໍ່ມາເລົ່າເລື່ອງກ່ຽວກັບຜູ້ນີ້ໃຫ້ຟັງ. ແມ່ນ. ເຮົາຮູ້ສຶກວ່າລາວຕ້ອງການຊ່ອຍອີ່ຫຼີ. ແມ່ນແລ້ວເນາະ. ແລະ ອີກຢ່າງໜຶ່ງ ຄົນທີ່ຈະໄປຊ່ອຍລາວ ອັນນັ້ນແມ່ນຂຶ້ນກັບການຕັດສິນໃຈຂອງບັນດາທ່ານເອງວ່າຢາກຊ່ອຍລາວຫຼືບໍ່ຢາກຊ່ອຍ. ເຮົາບໍ່ສາມາດໄປບັງຄັບໄດ້ວ່າ ໂອ້ ເຈົ້າຕ້ອງຊ່ອຍຜູ້ນີ້ເດີ ລາວຕ້ອງການຄວາມຊ່ວຍເຫຼືອເນາະ. ອັນນີ້ແມ່ນຫຼັງຈາກທີ່ທຸກຄົນທີ່ໄດ້ໄປລົມກັບລາວ ແລ້ວກະຕັດສິນໃຈເອົາວ່າສິ່ງທີ່ລາວເວົ້າມາ ເຮົາຄວນຊ່ອຍ ຫຼືວ່າເຮົາບໍ່ຄວນຊ່ອຍ, ອັນນີ້ເຮົາກະພິຈາລະນາເອົາ. ເອົາເນາະ ເນາະ. ເອົາ ວັນນີ້ເຮົາຊິກ່ຽວກັບຄົນລາວເຮົາທີ່ຖືກຈັບ. ແມ່ນໆໆ ເຮົາກໍມີຄົນລາວທີ່ຖືກຈັບເນາະ, ຖືກເຈົ້າໜ້າທີ່ໄອສ໌ຈັບຕົວ, ລາວຊື່ວ່າສົມສັກເນາະ. ຖືກຈັບຢູ່ໃນລັດແຄໂຣໄລນາ ເນາະ ຢູ່ໃນເດືອນ 6 ວັນທີ 26 ທີ່ຖືກຈັບ. ລາວຖືກຈັບໃນຂໍ້ຫາມີອາວຸດປືນໄວ້ຄອບຄອງ ແລ້ວກໍມີຄະດີກ່ຽວກັບຢາເສບຕິດນັ້ນເອງເນາະ. ແມ່ນ. ແລ້ວກະປັດຈຸບັນນີ້ ພີ່ນ້ອງເຮົາອາດຈະຄິດວ່າເຈົ້າໜ້າທີ່ໄອສ໌ທີ່ເຂົາເຈົ້າເຮັດວຽກມັນຄືງຽບແທ້, ມັນກະບໍ່ໄດ້ງຽບ ເພາະວ່າເຂົາເຈົ້າບໍ່ເຮັດແບບເອີກກະເລີກຄືແຕ່ກ່ອນ, ເພາະວ່າມັນເຮັດໃຫ້ໂລກໂຊຊຽວມີເດຍ ຫຼືວ່າສັງຄົມນີ້ມັນເບິ່ງແບບຄວາມວຸ່ນວາຍ, ມັນເບິ່ງຄືເຈົ້າໜ້າທີ່ໃຊ້ຄວາມຮຸນແຮງກັບປະຊາຊົນ. ດຽວນີ້ ແມ່ນ ແຕ່ດຽວນີ້ເຮົາກໍເຫັນຢູ່ບາງຈຸດບາງບ່ອນທີ່ຕຳຫຼວດໄອສ໌ ບໍ່ແມ່ນອາຍເດ້ ເຂົາເຈົ້າວ່າໄອສ໌ ICE ເນາະ ໄອສ໌ ຕຳຫຼວດອັນນັ້ນ ທີ່ໄປຈັບປະຊາຊົນຕາມຖະໜົນກໍມີ. ແມ່ນ ເຮົາຍັງເຫັນຢູ່ເລັກໆນ້ອຍ ໆ ແຕ່ບໍ່ຄືແຕ່ກີ້, ແຕ່ກີ້ໄປເຄາະປະຕູ ໄປບຸກ ໄປຈັບເນາະ ໄປເປັນຂະບວນການ. ແມ່ນ ແມ່ນ ແຕ່ວ່າປັດຈຸບັນນີ້ເຂົາເຈົ້າເຮັດແບບງຽບເນາະ. ເຂົາເຈົ້າບອກວ່າພາສາລາວເຂົາຮ້ອງເຮັດປະຕິບັດການໄຟໄໝ້ແກບເນາະ. ແລ້ວອີກຢ່າງໜຶ່ງ ປັດຈຸບັນນີ້ພາຍໃນ 5 ມື້ ເຂົາເຈົ້າສາມາດຈັບກຸມຄົນທີ່ຢູ່ແບບຜິດກົດໝາຍ ຫຼືວ່າຄົນເຂົ້າເມືອງແບບຜິດກົດໝາຍໄດ້ 10,000 ຄົນ, ສະເລ່ຍແລ້ວກໍຕົກຢູ່ປະມານມື້ໜຶ່ງ 2,000 ຄົນ, ເຊິ່ງມັນຂ້າມກ້າວກະໂດດຈາກເມື່ອກ່ອນເນາະ. ເມື່ອກ່ອນນີ້ເຂົາເຈົ້າຈັບຄົນສະເລ່ຍແລ້ວມື້ໜຶ່ງ 600 ຫາ 700 ຄົນ, ແຕ່ວ່າມາປັດຈຸບັນນີ້ ປະຕິບັດການອັນງຽບໆຂອງເຂົາເຈົ້ານີ້ຈັບໄດ້ສະເລ່ຍລະມື້ລະ 2,000 ຖືວ່ານຳເບີນີ້ຫ່າງກັນຫຼາຍເຕີບເນາະ. ແມ່ນ ແລະ ອີກຢ່າງໜຶ່ງ ບັດນີ້ຢູ່ລັດລຸຍຊີອານາ ທີ່ເພິ່ນມາເພີ່ມບ່ອນຢູ່ບ່ອນນອນອີກ 528 ຕຽງ 528 ຕຽງເນາະ. ທາງເຂົາຮ້ອງ Homeland Security ເນາະ DHS ທີ່ເພິ່ນເພີ່ມຈຳນວນຕຽງຢູ່ທີ່ Alexandria ຢູ່ລັດລຸຍຊີອານາ ຢູ່ລັດລຸຍຊີອານາ ເພີ່ມຂຶ້ນ 528 ຕຽງ ເພື່ອທີ່ເຂົາເຈົ້າຈະສົ່ງຄົນທີ່ມາແບບຄອບຄົວ ທີ່ມາມີທັງລູກ ທັງແມ່ ທັງພໍ່ນີ້ ເຂົາເຈົ້າເອົາຄົນຈຳພວກນີ້ນີ້ມາກັກໄວ້ພໍຊົ່ວຄາວ ໃຊ້ເວລາລະຫວ່າງ 2 ມື້ເພື່ອສົ່ງອອກ. ຖືວ່າມັນເປັນສະຖານທີ່ປາຍທາງວ່າຊັ້ນຊະ ເພື່ອສົ່ງຄົນເຫຼົ່ານີ້ເນລະເທດອອກຈາກສະຫະລັດອາເມລິກາ. ແລະ ອີກຢ່າງໜຶ່ງ ເຮົາໄປເຫັນຂ່າວໜຶ່ງທີ່ເຂົາເຈົ້າຈັບມາແບບຄອບຄົວເນາະ ມີເດັກນ້ອຍນັບຕັ້ງແຕ່ອາຍຸ 1 ປີຂຶ້ນໄປ. ໂອ້ ເຮົາໄປອ່ານຂ່າວນັ້ນລະເປັນຕາອີ່ຕົນເນາະ ເພາະວ່າ ຕາມທຳມະດາແລ້ວເຂົາເຈົ້າເອົາມາກັກໄວ້ສຳລັບເດັກນ້ອຍທີ່ມາກັບພໍ່ກັບແມ່ນີ້ ເຂົາເຈົ້າຈະຂັງໄວ້ລະຫວ່າງ 2 ມື້ ແລ້ວຫຼັງຈາກນັ້ນເຂົາເຈົ້າຈະສົ່ງອອກ. ແຕ່ວ່າປັດຈຸບັນຫຼາຍກວ່າ 2 ມື້ ເພາະສະນັ້ນເຂົາເຈົ້າກໍເລີຍເພີ່ມຈຳນວນຕຽງຂຶ້ນໃຫ້ຄົນໄດ້ມາຢູ່ ແລ້ວກໍຄ່ຽວສົ່ງອອກ ເພາະວ່າອັນນີ້ມັນກ່ຽວກັບເລື່ອງຄອບຄົວ ກ່ຽວກັບເດັກນ້ອຍເນາະ. ບໍ່ແມ່ນວ່າແຕ່ຜູ້ໃຫຍ່ຖືກຈັບ ລູກກໍຖືກຈັບມານຳ ເພາະວ່າລູກມັນກໍຕ້ອງມາກັບພໍ່ກັບແມ່. ແມ່ນ ແມ່ນ. ອັນນີ້ກໍເປັນອີກຂ່າວໜຶ່ງທີ່ເຈົ້າໜ້າທີ່ໄອສ໌ເພິ່ນມີການປ່ຽນແປງເນາະ. ອັນນີ້ທຸກຄົນກໍຕ້ອງໄດ້ລະມັດລະວັງຂຶ້ນຕື່ມເນາະ ພີ່ນ້ອງເນາະ. ຕາມການທີ່ເຂົາເຈົ້າຂ່າວອອກມາ ເຮົາກໍຕິດຕາມຂ່າວນຳກັນໄປເລື້ອຍໆ ວ່າມັນມີຫຍັງປ່ຽນແປງບໍ່. ແລ້ວຢ່າລືມເນາະ ພີ່ນ້ອງ ກ່ຽວກັບກົດໝາຍທີ່ເຂົາເຈົ້າອອກມາໃໝ່ ບໍ່ແມ່ນກົດໝາຍໃໝ່ ກົດໝາຍເກົ່າ ແຕ່ວ່າເອົາມາປະຕິບັດເຂັ້ມງວດຂຶ້ນຕື່ມ ສຳລັບຄົນໃດທີ່ອະດີດເຄີຍມີບັນຫາເນາະ ເຄີຍມີບັນຫາຢູ່ສານ ຫຼືວ່າເຄີຍມີຄະດີອາຍາ ຄະດີຮ້າຍແຮງທີ່ຄ້າງຢູ່ ໂດຍທີ່ສານຍັງບໍ່ໄດ້ຕັດສິນວ່າຖືກ ຫຼືວ່າຜິດ. ສຳລັບຄົນທີ່ຖືບັດຂຽວ ແນະນຳວ່າບໍ່ຄວນອອກນອກປະເທດເນາະ ເພາະວ່າອັນນີ້ເຮົາບໍ່ສາມາດຮັບປະກັນໄດ້ວ່າ ເວລາເຮົາອອກໄປແລ້ວ ເຮົາກັບເຂົ້າມາ ເຮົາຈະຍັງສາມາດກັບເຂົ້າມາສະຫະລັດອາເມລິກາໄດ້ບໍ່. ແຕ່ວ່າຄົນລາວເຮົາຍັງບໍ່ເຫັນມີຜູ້ໃດຖືກກໍລະນີແບບນີ້ເທື່ອ. ເຖິງແມ່ນຖືກ ເຮົາກໍຄືຊິບໍ່ໄດ້ຍິນຂ່າວ ນອກຈາກວ່ານັກຂ່າວປະຈຳຢູ່ສະຫະລັດອາເມລິກາ ເຂົາເຈົ້າຈະອອກມາໃຫ້ເຮົາເຫັນເປັນກໍລະນີຕົວຢ່າງເນາະ. ແຕ່ວ່າປັດຈຸບັນນີ້ກໍຍັງບໍ່ເຫັນເທື່ອເນາະ. ບາງຄົນອາດຊິວ່າ ໂອ້ຍ ມັນບໍ່ມີ ໄປໂລດ ມັນບໍ່ເປັນຫຍັງດອກ. ເຮົາບໍ່ເຫັນຂ່າວ ມັນບໍ່ໄດ້ໝາຍຄວາມວ່າມັນບໍ່ເກີດ. ບາງເທື່ອມັນເກີດ ແຕ່ວ່າເຮົາບໍ່ໄດ້ເອົາອອກມາເລົ່າໃຫ້ກັນຟັງ ເພື່ອທີ່ວ່າທຸກຄົນຈະໄດ້ຕຽມຕົວ. ອັນນີ້ແມ່ນການຕັດສິນໃຈຂອງບັນດາທ່ານເອງ. ຜູ້ໃດຄິດວ່າໂຕເອງມີຄະດີຄ້າງຢູ່ ຫຼືວ່າບໍ່ມີຄວາມແນ່ໃຈທີ່ຈະອອກນອກປະເທດ ອັນນີ້ກະພິຈາລະນາເອົາວ່າຄວນຫຼືບໍ່ຄວນເນາະ. ແມ່ນເນາະ. ໂອເຄເນາະ ພີ່ນ້ອງນະ ຢຸດຄລິບໄປເທົ່ານີ້ເນາະ. ບໍ່ມີຫຍັງແລ້ວລະ? ຍັງມີອີກຢູ່ ແຕ່ວ່າເຮົາຈະໄວ້ເທື່ອໜ້າ. ໂອ້ ຈົ່ງໄວ້ເນາະ. ຈົ່ງໄວ້ເທື່ອໜ້າ ໂອເຄ ເພາະວ່າມື້ນີ້ມັນກໍຍາວລະ. ແມ່ນເນາະ. ໂອເຄເນາະ ກ່ອນອື່ນກໍຂອບໃຈບັນດາ FC ເນາະ ຂອບໃຈ FC ບໍ່ວ່າທັງຢູ່ທາງໃນ ແລະ ຢູ່ຕ່າງປະເທດ ທີ່ໃຫ້ການສະໜັບສະໜູນຊ່ອງອຸນີເທັກຊັສຂອງພວກເຮົາ ແລະກະອີກຫຼາຍໆຄົນທີ່ເຂົ້າມາເປັນກຳລັງໃຈໃຫ້ພວກເຮົາໃນການເຮັດຄລິບ. ແຕ່ວ່າຢ່າລືມກົດໄລ ກົດແຊ ກົດ Subscribe ຫຼືວ່າຄອມເມັນເຂົ້າມາເນາະ ພີ່ນ້ອງເນາະ. ໂອເຄ ພົບກັນໃໝ່ຄລິບໜ້າ. ບາຍບາຍ. ບາຍບາຍ.